ເກັບກຳໄລ ກະເອົາຢູ່ປະມານ20% ຂອງຕົ້ນທຶນ. 20% ນີ້ຢູ່ງົບ500 ກະປະມານຢູ່100 ດອນ. ເກັບກຳໄລຢູ່ປະມານ100 ດອນເນາະ ບັນດາ. ດຽວລໍທີມງານເຮົາເຂົ້າເພີ່ມອີກໜ້ອຍໜຶ່ງເນາະ, ດຽວລໍທີມງານເຂົ້າເພີ່ມອີກໜ້ອຍໜຶ່ງ. ມາເບິ່ງທີ່ກຣາຟຂອງທອງຄຳກ່ອນເດີ ນະຕອນນີ້ເນາະ. ຖ້າເຮົາເຂົ້າຕະຫຼາດບໍ່ໄດ້ ດຽວເຮົາຄ່ອຍເບິ່ງກຣາຟໃໝ່. ໂອເຄ ກຳລັງສຶກສາໃໝ່ ຫຼັງຈາກທີ່ເຈັບໄປມື້ນັ້ນ 3 ລ້ານປາຍ. ໂອເຄເນາະ ເຂົ້າມາດົນແລ້ວບໍ່? MPPP ເນາະ ເຂົ້າມາດົນແລ້ວບໍ່? ໂອເຄ ດຽວອີກຈັກ 2 ນາທີກ່ອນໄດ້ ອີກຈັກ 2 ນາທີ ຫຼືວ່າອໍເດີຕໍ່ໄປ ດຽວເຮົາຈະມາເລີ່ມວິເຄາະ ແລ້ວກໍອອກອໍເດີນຳກັນເລີຍ. ກ່ອນອື່ນກໍຂໍເບິ່ງພຶດຕິກຳ ແລ້ວກໍເບິ່ງແນວໂນ້ມຂອງຕະຫຼາດກ່ອນເດີ ໃນກຣາຟຂອງທອງຄຳ. ຕູ້ຈະເທຣດໃນກຣາຟຂອງທອງຄຳເດີ ໃນຮອບນີ້. ຂໍຕີຖານຮັບຖານຕ້ານໃນຈຸດໃກ້ໆກ່ອນ. ໂຕເສັ້ນ ດຽວຈະປ່ຽນສີ ຕຶບ ເສັ້ນສີຟ້າຈະເປັນຖານແນວຕ້ານ ເສັ້ນສີແດງຈະເປັນຖານແນວຮັບເນາະ. ສຳລັບທຸກຄົນທີ່ເຂົ້າມາ ຖ້າວ່າຢາກຈະເທຣດນຳ ຢາກຈະອອກອໍເດີນຳ ກະສາມາດທີ່ຈະອອກໄດ້ເນາະ, ແຕ່ສຳຄັນຄືທຸກຄົນວິເຄາະໄປນຳກັນ ວິເຄາະໄປນຳກັນ. ຖ້າວ່າວິເຄາະຕົງກະຕາມ ວິເຄາະບໍ່ຕົງກະສາມາດທີ່ຈະສວນໄດ້ ຫຼືວ່າຖ້າທຸກຄົນຢາກຈະອອກອໍເດີ ແຕ່ວ່າວິເຄາະບໍ່ຕົງກັນເນາະ ຄືຜ່ານໄປກ່ອນກໍໄດ້ເນາະ. ສຳຄັນຄືການບໍລິຫານຕົ້ນທຶນຂອງທຸກຄົນ. ຖ້າທຸກຄົນມີງົບຢູ່ເທົ່າໃດ ທຸກຄົນຕ້ອງຄຳນວນພອດຂອງທຸກຄົນພ້ອມເນາະ. ທຸກຄົນມີພອດຢູ່ເທົ່າໃດ ແລະ ທຸກຄົນສາມາດໄປໄດ້ຈັກລັອດ ຫຼື ຈັກໄມ້ເນາະ. ໃນຈຸດນີ້ຖ້າເຮົາຄູນເງິນ ເຮົາຄູນໃຫ້ໄດ້ຈັກໄມ້ ຄູນສີ່ໄມ້ນີ້ ຖ້າເຮົາໄມ້ທີສີ່ ໄປຮອດໄມ້ທີສີ່ ເຮົາມີກຳໄລຈາກການເທຣດບໍ່? ຖ້າຫາກວ່າຍິ່ງເຮົາຄູນໄດ້ຫຼາຍເທົ່າໃດ ຈະຍິ່ງເປັນການດີ ຈະເພີ່ມໂອກາດໃນການແກ້ໂຕໃຫ້ເຮົານັ້ນໄດ້ຫຼາຍຂຶ້ນ. ຊື່ເຟສທ້າວງົນຂາມ ຈື່ບໍ່? ອໍ ໂອເຄເນາະ. ມື້ນັ້ນເນາະ ມື້ທີ່ເຈົ້າເຕີມໄປນີ້ ຍອມຮັບເນາະ ມື້ນັ້ນຂ້ອຍກໍຂາດທຶນຄືກັນ. ເພາະວ່າຫຍັງ? ກຣາຟມັນສະວິງຜັນຜວນອີ່ຫຼີ. ສະນັ້ນເວລາທີ່ເຮົາຈະເຕີມພອດເຂົ້າໄປເທຣດ ຫຼື ຊິເຂົ້າໄປເທຣດເກັງກຳໄລໃນແຕ່ລະມື້ເນາະ ເຮົາຕ້ອງເບິ່ງພຶດຕິກຳຂອງຕະຫຼາດໄປພ້ອມ. ຖ້າວ່າທຸກຄົນບໍ່ມີເວລາເທຣດດ້ວຍຕົວເອງເນາະ ເບິ່ງຈາກຈຸດໃດ? ເບິ່ງ ສັງເກດຈາກມີດຕິງກໍໄດ້ເນາະ. ທຸກຄົນວ່າງເວລາມີການແຈ້ງມີດຕິງລົງໄປ ທຸກຄົນເຂົ້າໄປເບິ່ງໂລດເນາະ ການເທຣດ. ມື້ໃດທີ່ກຣາຟມັນສະວິງ ມັນຜັນຜວນ ຫຼາຍໆຄົນກໍຕິດລົບຄືກັນ. ຫຼາຍໆຄົນກໍວິເຄາະບໍ່ໄດ້ຄືກັນນະເນາະ. ມັນສະວິງໃນຊ່ວງທ້າຍ ປ່ຽນແປງຊ່ວງ 1 ວິ 2 ວິສຸດທ້າຍແບບນີ້ ຫຼາຍຄົນກໍອາດຈະເທຣດແລ້ວທຳກຳໄລຈາກຕະຫຼາດບໍ່ໄດ້. ຖ້າວ່າຕະຫຼາດມັນນິ່ງ ຕະຫຼາດມັນສະຖຽນ ຫຼາຍຄົນກໍວິເຄາະກຣາຟໄດ້. ມາ ດຽວເລີ່ມອໍເດີນີ້ຄົນດາ. ໄມ້ແລກ ຕູ້ຈະໄປທີ່ 20 ດອນດາ. ໄມ້ແລກຕາມຂາຍດາ ກຣາຟຂອງທອງຄຳ. ງົບ500 ເນາະ ເກັບກຳໄລຢູ່ທີ່ 10% ຂອງຕົ້ນທຶນ ຫຼືວ່າ 100 ດອນ. ເບິ່ງກັນວ່າຈະໄດ້ບໍ່. ເຊິ່ງມື້ນີ້ໄຊສ໌ຕົ້ນທຶນຂອງເຮົາຈະຫຼາຍກວ່າເນາະ 500 ດອນ. ມາເບິ່ງໄມ້ແລກ ຕຸ້ຍຕາມຂາຍລົງມາເດີ ຕາມຂາຍລົງມາ. ມາເບິ່ງກັນມັນຈະ ແນວໂນ້ມຂອງມັນ ຖືວ່າໃນຈຸດນີ້ ຖາມວ່າແນວໂນ້ມຂອງມັນເປັນແບບໃດ ຄືມັນຫຼິ້ນໄຊເວເນາະ. ໃນຈຸດນີ້ກໍຖືວ່າຫຼິ້ນໄຊເວຢູ່ ສູງສຸດກໍຄືສອງຂຽວ ສອງຂຽວສອງແດງ ສອງຂຽວສອງແດງ ຢູ່ໃນປະມານນີ້. ໄມ້ແລກພາດໄປ ບໍ່ຫຍັງ ປັບເງິນ ຄູນເງິນໄປກັນຕໍ່. ຈະມີໂອກາດປະມານສີ່ໄມ້ ຫຼື ຫ້າໄມ້ ຖ້າບໍ່ພາດເກີນນີ້ ມີກຳໄລ. ຖ້າພາດເກີນນີ້ກະແນ່ນອນເຮົາຈະຂາດທຶນ. ໂອເຄ ດຽວເບິ່ງໃນຈຸດນີ້. ໂອເຄ ອໍເດີນີ້ຂາຍອີກເທື່ອໜຶ່ງເດີ. ທີ່ຜ່ານມານີ້ກໍສ່ວນຫຼາຍມັນກໍເກີດມາສອງຂຽວ ແລ້ວມັນຈະພັກໂຕ. ແລະ ອີກຢ່າງເນາະ ໃນຈຸດນີ້ ໃນບໍລິເວນນີ້ມັນກໍເກີດຄູ່ມາສາມຄູ່ລະ. ສອງຂຽວໃນຈຸດນີ້ ສອງແດງ ແລ້ວກໍມາສອງຂຽວໃນຈຸດນີ້. ສະນັ້ນເນາະ ໃນອະນາຄົດ ຫຼືໃນປັດຈຸບັນນີ້ ມີໂອກາດທີ່ຈະຫຼິ້ນແທ່ງຄູ່ອີກສອງແດງຂຶ້ນໄດ້. ໃນອໍເດີນີ້ກໍເລີຍວ່າຕາມຂາຍລົງມາ. ບໍ່ຮູ້ວ່າມີໃຜໄດ້ອອກອໍເດີນຳບໍ່ ຫຼືວ່າມີໃຜທີ່ວິເຄາະຄືກັບຕຸ້ຍບໍ່ເນາະ. ເຄ ໄມ້ແລກຜ່ານ ບໍ່ມີຫຍັງ ໄມ້ທີສອງເຮົາຄູນເງິນກະກັບມາມີກຳໄລແລ້ວ. ປັບເງິນໄດ້ ຫຼັງຈາກທີ່ວິນເນາະ ຈະກັບມາເດີນເງິນຢູ່ທີ່ 20. ໂອ້ ຖືວ່າແທ່ງໂຕນີ້ຂຶ້ນໄປແບບຍາວເນາະ ຂຶ້ນໄປທຽບເທົ່າແບບນີ້ ຕາມຂາຍອີກເທື່ອໜຶ່ງດາ ເຊິ່ງມີໂອກາດທີ່ມັນຈະຫຼິ້ນໃນຮູບແບບຂອງແທ່ງທຽນສະຫຼັບໄດ້ຢູ່ເນາະ ນະ ແທ່ງທຽນສະຫຼັບໄດ້ຢູ່ ອໍເດີນີ້ຕາມຂາຍ. ດຽວເບິ່ງກັນວ່າມັນຈະຫຼິ້ນສະຫຼັບບໍ່. ເລີ່ມຈະຫຼິ້ນ ພຶດຕິກຳຂອງມັນເລີ່ມຈະຫຼິ້ນໃນກອບທີ່ມັນນ້ອຍລົງ ນ້ອຍລົງເນາະ. ແຕ່ກີ້ນີ້ເຫັນບໍ່ ມັນເຄື່ອນທີ່ເປັນຫຼິ້ນຕາມກອບກໍຫຼິ້ນຕາມກອບໃຫຍ່ ແຕ່ວ່າຕອນນີ້ຄືເລີ່ມຈະຫຼິ້ນໃນກອບນ້ອຍລະ. ໂອ້ ໄມ້ແລກນີ້ອາດຈະບໍ່ໝານເນາະ ຕ້ອງເປັນໄມ້ທີ່ຄູນເງິນບໍ່? ໂອເຄ ໂອ້ ຖືວ່າຂຶ້ນໄປຍາວເນາະ ຂຶ້ນມາຫາຖານແນວຕ້ານຂອງມັນທີ່ຢູ່ດ້ານເທິງເລີຍ. ປັບເງິນດາ ມາເບິ່ງເຮົາຈະໃຊ້ເວລາດົນເທົ່າໃດໃນການເທຣດໃນຮອບນີ້ ໄດ້ຕົ້ນທຶນ 500 ເນາະ. ໄມ້ນີ້ໄປ 10 ຫຼຽນເລີຍເດີ. ໂອເຄ ເດີນເງິນຕາມທີ່ທຸກຄົນຍອມຮັບຄວາມສ່ຽງໄດ້ເນາະ ແຕ່ກະຕາມງົບປະມານທີ່ທຸກຄົນມີ. ເກີດແທ່ງຄູ່ອີກ ຕາມຂາຍອີກເທື່ອໜຶ່ງດາ ຂາຍອີກເທື່ອໜຶ່ງດາ ຈັດໄປ. ກຣາຟນີ້ມັນ ກຣາຟຖ້າສັງເກດນີ້ກະເບິ່ງຄ້າຍໆຄືກັບອະດີດຂອງມັນຢູ່ເນາະ ຄ້າຍໆກັບອະດີດຂອງມັນ ມັນປ່ຽນແປງແຕ່ແທ່ງໜຶ່ງຫຼືສອງແທ່ງ ມັນຈະກັບມາຄືອະດີດຂອງມັນ. ມາລຸ້ນກັນເນາະ ແທ່ງນີ້ມັນຈະລົງມາຈົບແດງງາມໆໃຫ້ເຮົາໄດ້ບໍ່? ໂອ້ ຂຶ້ນໄປແຮງແທ້. ໂອເຄ ໂອເຄ ໂອ້ ເກືອບເນາະ ຂຶ້ນໄປແບບໃຫ້ຕົກໃຈເລີຍ ເຫຼືອແດງໜ້ອຍດຽວ. ໄປກັນຕໍ່ເດີ. ສະບາຍດີຄົນທີ່ເຂົ້າມາໃໝ່ເນາະ ເຂົ້າມາແລ້ວ ປັບກຣາຟມາທີ່ກຣາຟຂອງທອງຄຳເດີ ເພາະວ່າຕຸ້ຍເທຣດໃນກຣາຟຂອງທອງຄຳ. ມາ ໂອເຄ ດຽວມາເບິ່ງອໍເດີນີ້ອີກເດີ ຮອນດ້າ. ອໍເດີນີ້ຕາມຊື້ເດີ ເຮົາຈະຫຼິ້ນແທ່ງຄູ່ອີກເທື່ອໜຶ່ງເດີ ຕາມທີ່ຝັ່ງຊື້ເດີ. ກຣາຟທີ່ມັນຢູ່ໃນຊ່ວງໄຊເວ ເຮົາພະຍາຍາມຕາມພຶດຕິກຳຂອງຕະຫຼາດເອົາ. ກຣາຟມັນຫຼິ້ນແບບໃດ ເຮົາພະຍາຍາມຕາມພຶດຕິກຳຂອງມັນເອົາ. ດຽວເບິ່ງເນາະວ່າມັນຈະເກີດແທ່ງຄູ່ໃຫ້ເຮົາອີກໄດ້ບໍ່? ໂອ້ ມັນສະຫຼັບ ປ່ຽນເທົ່າໃດເນາະ ເກີດມາຄູ່ໜຶ່ງສອງຄູ່ກະປ່ຽນ ຫຼືວ່າສາມຄູ່ກະປ່ຽນ ມັນຈະບໍ່ເກີດຫຼາຍ. ໂອເຄ ໄມ້ແລກນີ້ບໍ່ວິນຈັກໄມ້ເນາະ ຕ້ອງວິນໃນໄມ້ທີ່ຄູນເງິນ ໄມ້ທີສອງ. ໂອເຄ ມາ ວິນໄມ້ທີສອງກະບໍ່ເປັນຫຍັງ ເຮົາຄູນເງິນກະເກືອບວ່າເຮົາວິນທຸກໄມ້ເນາະ ເຮົາອອກໄປ. ແທ່ງໂຕນີ້ກະຂຶ້ນໄປຄ່ອນຂ້າງຈະຍາວເນາະ ດຽວເບິ່ງວ່າຖ້າມັນຂຶ້ນໄປເປັນແທ່ງທຽນທີ່ປິດເຕັມ ຂຶ້ນມາໃກ້ຈຸດນີ້ເຮົາຈະຂາຍ. ຖ້າຫາກວ່າມັນບໍ່ປິດເຕັມແບບນີ້ ແບບນີ້ຕາມຊື້ເດີ ມັນຈົ່ງລາຄາຄາດຫວັງແບບນີ້ຕາມຊື້ເດີ. ມັນມີການຫຍໍ້ໂຕກະຈິງເນາະ ແຕ່ວ່າຕຸ້ຍວ່າມັນມີໂອກາດທີ່ຈະຂຶ້ນໄປເກັບໄສ້ທຽນຂອງມັນດ້ານເທິງຢູ່. ແຕ່ວ່າເບິ່ງກັນວ່າມັນຈະຂຶ້ນໄດ້ບໍ່. ໂອ້ ກໍຖືວ່າຕອນນີ້ລົງມາເປັນແດງເນາະ ລົງມາເປັນແດງຢູ່. ລຸ້ນກັນໃນຊ່ວງທ້າຍ. ໂອ້ ນິ່ງກິບເລີຍເນາະ ນິ່ງກິບເລີຍ. ເອົາ ໄດ້ບໍ່? ໂອ້ ນິ່ງເລີຍ. ໂອເຄ ມາ ບໍ່ຫຍັງ ໄປກັນຕໍ່ເດີ ໄປກັນຕໍ່. ໂອ້ ເທລົງມາຍາວເລີຍ. ຖືວ່າອໍເດີນີ້ກໍຖືວ່າເທລົງມາຍາວເລີຍ. ດຽວເຮົາເບິ່ງພຶດຕິກຳຂອງຕະຫຼາດນິດໜຶ່ງເນາະ. ໂອເຄ ໄມ້ນີ້ຕາມຂາຍອີກເດີ ຮອນດ້າ ຕາມຂາຍເດີ. ຖືວ່າແຮງຂາຍນີ້ເທລົງມາ ຫຼືວ່າຜັກດັນລາຄາລົງມາຫຼາຍຢູ່ ສັງເກດເບິ່ງຈາກແທ່ງທຽນກ່ອນໜ້ານີ້ ກໍເລີຍວ່າຕາມຂາຍ. ດຽວເບິ່ງກັນວ່າມັນຈະລົງມາຫາຖານຮັບທີ່ໄດ້ວາງໄວ້ຕັ້ງແຕ່ກ່ອນທີ່ຈະເຂົ້າອໍເດີບໍ່ເນາະ ໃນຈຸດນີ້. ມາລຸ້ນນຳກັນ ມາລຸ້ນມາເຊຍນຳກັນເນາະ ວ່າມັນຈະລົງມາຮອດບໍ່. ຄືວ່າແດງໜ້ອຍແທ້. ເອົາ ມາລຸ້ນກັນວ່າຈັ່ງໃດ ຈັງຫວະນີ້ ນິ່ງໄວ້ໄດ້ບໍ່? ໂອເຄ ນີ້ ຫຼາຍຢູ່ ໄດ້ກຳໄລມາ 48 ດອນເນາະ 48 ດອນ. ໂອເຄ ໄປກັນຕໍ່ເດີ. ຖາມວ່າອອກອໍເດີໄປຈັກໄມ້ລະ? ສອງ ສີ່ ຫົກ ເຈັດໄມ້ເນາະ ອອກໄປເຈັດໄມ້. ໂອເຄ ປັບເງິນເດີ. ຂຶ້ນໄປຕາມກັບເສັ້ນຕົວນີ້ແລ້ວແຮ່ງຂາຍເທລົງມາອີກ ຕາມຂາຍອີກເທື່ອໜຶ່ງເດີ. ອໍເດີນີ້ຂາຍອີກເດີ. ດຽວເບິ່ງເນາະ ມັນຂຶ້ນມາຕາມກັບອິນດິເຄເຕີແລ້ວ ມັນມີແຮງຂາຍທີ່ຜັກດັນລາຄາລົງມາໃນໂຊນນີ້ ເຮົາຕາມຂາຍລົງມາອີກເທື່ອໜຶ່ງ. ລຸ້ນກັນວ່າແຮງຂາຍຈະສາມາດຜັກດັນລາຄາລົງມາຕໍ່ໄດ້ບໍ່ ໃນບໍລິເວນນີ້. ໂອ້ ລົງມາອີກເນາະ ພະຍາຍາມລົງມາ ແຕ່ວ່າຖືກແຮງຊື້ມັນຜັກດັນໄປ. ເອົາ ໄດ້ບໍ່? ອີກໜ້ອຍໜຶ່ງ ລົງມາແລ້ວກັບຂຶ້ນໄປເນາະ ຕຸດລົງມາຈັງຫວະໜຶ່ງ ກະຕຸດຂຶ້ນໄປອີກ. ປັບເງິນເດີ. ຈະບໍ່ວິນທຸກໄມ້ນະ ເຮົາກໍໃຊ້ແຜນສອງເອົາ. ແຜນສອງນີ້ຄືອີຫຍັງ? ແຜນສອງກໍຄືແຜນການບໍລິຫານເງິນເນາະ ນີ້ຄືແຜນສອງ. ແຜນໜຶ່ງ ເທັກນິກຂອງເຮົາມັນບໍ່ຕອບໂຈດ ຫຼື ອັດຕາຊະນະມັນບໍ່ຫຼາຍ ເຮົາໃຊ້ແຜນສອງ ກໍຄືການບໍລິຫານເງິນ. ອໍເດີນີ້ຂາຍອີກເດີ ຈັດໄປ ຈັດໄປ ຂາຍຄືເກົ່າ. ຕຸ້ຍເຊື່ອວ່າຫົວໜ່ວຍມັນພະຍາຍາມຈະລົງ ມັນຕ້ອງລົງໄດ້ແລ້ວນະ ຈຸດນີ້ມັນຕ້ອງລົງໄດ້. ແຕ່ມາເບິ່ງກັນວ່າໃນລະຫວ່າງລົງນີ້ມັນຈະສະຫຼັບຫຼາຍໜ້ອຍສ່ຳໃດ. ເຊື່ອໝັ້ນຂອງເຮົາລົງໄດ້ອໍເດີນີ້ ແຮງຂາຍຕຸດໆລົງມາຢູ່. ເອົາ ໄດ້ບໍ່? ຊິລະ ນ້ອຍແດງ ແດງນ້ອຍກະແດງ ນ້ອຍແດງວ່າຊັ້ນ ແດງນ້ອຍກະແດງ. ໄດ້ມາແລ້ວ 66 ດອນ. ໄປຕໍ່ເດີ ຂາດປະມານ 34 ດອນເດີ. ວິນອີກປະມານຢູ່ສອງໄມ້ຕິດນີ້ກະໄດ້ພຸ້ນເນາະ ຫຼືເຮົາອອກອໍເດີໄປສີ່ໄມ້ ພາດສອງ ພາດໜຶ່ງ ວິນໜຶ່ງ ພາດໜຶ່ງ ວິນໜຶ່ງ ນີ້ກະຈະໄດ້ ໜ້າຈະໄດ້ຕາມເປົ້າຢູ່. ໂອເຄ ໄມ້ນີ້ບໍ່ຫຍັງຫຼາຍ ຕາມຂາຍອີກຄືເກົ່າເນາະ ເຊລເດີ. ແຮງຂາຍຍັງຜັກດັນລາຄາລົງມາຫຼາຍຢູ່ ແຮງຂາຍຍັງຜັກດັນລາຄາລົງມາຫຼາຍຢູ່ ຕາມຂາຍ ເພາະວ່າຕາມຖານທີ່ວາງໄວ້ ຖານຮັບກໍຄືຍັງຢູ່ລຸ່ມ ຍັງຢູ່ຫ່າງຢູ່ ກໍເລີຍວ່າຕາມຂາຍ. ມາເບິ່ງກັນ ມັນຈະລົງມາໃນແທ່ງຕົວນີ້ສາມາດລົງມາຕໍ່ໄດ້ບໍ່? ແຕ່ວ່າໃນອະດີດຂອງມັນ ມັນສາມາດລົງມາໄດ້ພຽງແຕ່ສາມແດງເທົ່ານັ້ນເນາະ ສາມແດງແລ້ວມັນກໍພັກໂຕ ສາມແດງແລ້ວມັນກໍພັກໂຕ ເຫັນບໍ່? ໃນຈຸດນີ້ກໍສາມແດງ ໃນຈຸດນີ້ກໍສາມແດງ. ສະນັ້ນ ອໍເດີນີ້ມາເບິ່ງກັນ ມັນຈະລົງມາສີ່ແດງບໍ່? ໂອເຄ ນີ້ ອໍເດີນີ້ລົງມາສີ່ແດງໄດ້ເນາະ. ດຽວໄປຕໍ່ເດີ ດຽວໄປກັນຕໍ່. ອໍເດີນີ້ຈະໄປທີ່ 20 ດອນຄືເກົ່າເນາະ. ເອົາ ໂອເຄ ລົງມາໃກ້ຍັງປະຕິເສດລາຄາຢູ່ ແຕ່ວ່າຍັງບໍ່ຈຳ ຕາມຂາຍອີກເດີ ເຊລອີກເດີ ຂາຍເດີ ຂາຍເດີ. ທຸກຄົນສາມາດຕາມໄດ້ສວນໄດ້ເນາະ ວິເຄາະຕົງ ທຸກຄົນກໍຈຶ່ງຕາມ ວິເຄາະບໍ່ຕົງ ທຸກຄົນກໍສາມາດທີ່ຈະສວນໄດ້. ອໍເດີນີ້ຕຸ້ຍເລືອກໄປທີ່ຝັ່ງຂາຍອີກເທື່ອໜຶ່ງ. ແນວໂນ້ມໃນຈຸດນີ້ກໍຖ້າເຮົາສັງເກດຈາກທີ່ມັນຂຶ້ນມາໃກ້ກັບຖານທີ່ເຮົາຕີກອບໄວ້ເນາະ ກໍມີແຮງຂາຍນັ້ນເທລົງມາ ຜັກດັນລາຄາລົງມາຢູ່. ໃນລະຫວ່າງທີ່ມັນລົງ ມັນກະຖາມວ່າມັນລົງງາມບໍ່ ກະບໍ່ຄ່ອຍງາມເນາະ ສອງແດງ ສາມແດງ ແລ້ວມັນກະພັກໂຕຂຽວ ສອງແດງ ສາມແດງ ມັນກະພັກໂຕຂຽວແບບນີ້. ມັນຈະບໍ່ເປັນເທຣນແບບແດງສີ່ຫ້າໄມ້ຕິດ ຫຼື ຫົກໄມ້ຕິດ ເຈັດໄມ້ຕິດແບບນີ້ ມັນຈະບໍ່ຄ່ອຍລົງງາມແບບນັ້ນເນາະ. ມັນຈະລົງແບບສອງແດງ ຫຼື ສາມແດງ ມັນຈະພັກໂຕໜຶ່ງແທ່ງ ຫຼື ສອງແທ່ງ ເພາະມັນເປັນເທຣນແບບໄລຍະສັ້ນເນາະ. ຖ້າເຮົາຫຍໍ້ນີ້ ເຮົາຈະເບິ່ງວ່າມັນເປັນເທຣນໄລຍະສັ້ນ. ຖ້າເບິ່ງໃນລາຄາທີ່ມັນກວ້າງຂຶ້ນເນາະ ມັນຈະເບິ່ງວ່າກຣາຟມັນຫຼິ້ນຢູ່ໃນຊ່ວງທີ່ມັນໄຊເວ. ດຽວເບິ່ງອໍເດີນີ້ເດີ. ໂອເຄ ຕາມຊື້ຮອນດ້າ ແຮງຊື້ຜັກດັນລາຄາຂຶ້ນໄປຢູ່. ຕາມໄປທີ່ຝັ່ງບາຍເດີ. ໂອເຄ ນີ້ຖືວ່າຄິດວ່າມັນຈະສາມາດທີ່ຈະລົງມາປິດແດງໄດ້ເນາະ ແຕ່ວ່າແຮງຊື້ນີ້ດັນຂຶ້ນໄປຫຼາຍ ເພາະແທ່ງຕົວນີ້ມັນກະປ່ຽນເນາະ ປ່ຽນຂຶ້ນໄປຊ່ວງທ້າຍນີ້ເປັນແທ່ງທຽນທີ່ຮຳເມີເນາະ ເປັນແທ່ງທຽນຄ້ອນຕີ ທີ່ມັນມີໄສ້ທຽນດ້ານລຸ່ມ ແລ້ວກະເປັນເນື້ອທຽນດ້ານເທິງເລີຍ. ມາ ອໍເດີນີ້ຖ້າວິນນີ້ກະໄດ້ຕາມເປົ້າເນາະ ໜ້າຈະງາມໆລະ ຈັງຫວະນີ້ ວິນບໍ່? ໂອເຄ ຕຶບ ນີ້ໄດ້ມາເປັນທີ່ຮຽບຮ້ອຍເນາະ ກໍຖືວ່າຕາມເປົ້າໝາຍ ກຳໄລມາ 103 ດອນ ໃຊ້ຕົ້ນທຶນນີ້ 500 ເນາະ ໃຊ້ຕົ້ນທຶນນີ້ 500 ໃຊ້ເວລາໃນການເທຣດຢູ່ກະປະມານຢູ່ 10 ປາຍນາທີ ໄປອອກໄປເນາະ ໜຶ່ງອໍເດີ ສອງ ສາມ ສີ່ ຫ້າ ຫົກ ເຈັດ ແປດ ເກົ້າໄມ້ 10 11 12 ໄມ້ເນາະ ອອກໄປ 12 ໄມ້ ຖືວ່າໄດ້ກຳໄລມາ 103 ດອນ ກໍຄືວ່າຕາມເປົ້າໝາຍເນາະ. ນີ້ລະ ການເທຣດ ກໍຖືວ່າເຮົາພະຍາຍາມມີແຜນ ມີເປົ້າໝາຍທີ່ຊັດເຈນ ກຳມັນວ່າເຮົາຈະມີຕົ້ນທຶນຫຼາຍໜ້ອຍສ່ຳໃດ ເຮົາກໍພະຍາຍາມຈະປະຕິບັດຕາມແຜນຂອງເຮົາ. ໂອ້ ເລີ່ມຈະປັບໂຕຂຶ້ນແລ້ວທອງຄຳເຮົາເນາະ ຖືວ່າຂຶ້ນງາມເລີຍ. ຖືວ່າຮອບນີ້ເຮົາພາດບໍ່ເກີນສອງໄມ້ເນາະ ພາດບໍ່ເກີນສອງໄມ້ ສຳລັບໃຜທີ່ຕາມ ແນ່ນອນ ເຊື່ອວ່າໄດ້ກຳໄລກັນທຸກຄົນ ຖ້າບໍລິຫານເງິນໄດ້ນະ ຖ້າບໍລິຫານເງິນໄດ້ ບໍລິຫານເງິນເປັນ ມີກຳໄລກັນແນ່ນອນ. ໂອເຄເນາະ ສຳລັບຮອບນີ້ກໍຖືວ່າກຳໄລມາງາມໆ ນອນຫຼັບຝັນດີເນາະ ມື້ນີ້ໄດ້ກຳໄລມາ 184 ດອນ 184 ດອນ ກໍຖືວ່າງາມໆເນາະ. ຮອບເດິກນີ້ເຮົາເກັບກຳໄລໄປ 103 ດອນ. ໂອເຄ ສຳລັບຮອບນີ້ບາຍບາຍທຸກຄົນເດີ ດຽວພົບກັນໃໝ່ໃນຮອບຕໍ່ໄປ ຫຼືວ່າໃນໂອກາດໜ້າເນາະ. ຮອບເດິກມື້ນີ້ກໍຖືວ່າກຳໄລໄປງາມໆ ນອນຫຼັບຝັນດີທຸກຄົນເດີ ບາຍບາຍ.